ສ່ແປ້ງນົວ ໃສ່ເກືອລົງໄປໜ້ອຍໜຶ່ງ ນີ້ແຫຼະເນາະ ເຄັດລັບຄວາມແຊບກໍບໍ່ມີຫຍັງຫຼາຍ. ຖ້າແກງແຕ່ໜໍ່ຢ່າງດຽວ ບໍ່ມີແນວເມືອດນະ ມັນກໍຊິບໍ່ນົວບໍ່ແຊບປານໃດເດ້ແຫຼະ. ຖ້າຊິໃຫ້ແຊບອີກກໍຕ້ອງໃສ່ຜັກຫຼາຍໆນຳເນາະ. ຖ້າເຮົາຊິກິນແຕ່ແກງໜໍ່ໄມ້ກັບອັນຕຳບັກຫຸ່ງຢ່າງດຽວໂດດໆນະ ມັນກໍຊິບໍ່ມີປະໂຫຍດປານໃດ. ມັນຊິມີປະໂຫຍດນຳພວກເຄື່ອງຄຽງແບບນີ້ ໝາກຫຼອກໝາກເຫຼັ້ນນີ້ນະ. ແລະສ່ວນຫຼາຍເວລາຕຳບັກຫຸ່ງແບບນີ້ນະ ສາມີເຂົາບໍ່ຄ່ອຍກິນນຳດອກ ເພາະວ່າໃສ່ປາແດກ. ແຕ່ຖ້າເປັນແກງໜໍ່ໄມ້ແບບຕົ້ມສຸກໆ ໃສ່ປາແດກແບບນັ້ນ ລາວກໍກິນນຳຢູ່ໄດ້ແຫຼະ. ນີ້ປາແດກຕົ້ມສຸກໄດ້ມາໃໝ່ເນາະ ໄປຊື້ນຳ FC FC ກໍບໍ່ເອົາເງິນນຳຊ້ຳ. ມັນເປັນຕາແຊບເປັນຕານົວນະ ຕ່ອນປາແດກກໍຕັດເປັນຕ່ອນເປັນຕ່ອນ ຕົ້ມສຸກຮຽບຮ້ອຍ. ທີ່ຈິງມີປາແດກໄອ້ນ້ຳກະປູນຳມັ້ງ ແຕ່ວ່າມັນເບິດ. ພໍເອົາມາລອງຕຳເບິ່ງ ຊິມເບິ່ງ ທຸກຄົນ ກໍແຊບເດ້ລະປາແດກ. ໂອ້ຍ ມັນເປັນທີ່ປາແດກແທ້ໆແລ້ວເນາະ ສົ້ມຕຳ. ຖ້າໃສ່ຕົ້ມນີ້ຊິເປັນປາແດກດິບເນາະ ຖ້າໃສ່ຕຳນີ້ຊິເປັນປາແດກສຸກ. ຕຳບັກຫຸ່ງແລ້ວ ແລ້ວແກງອັນໜໍ່ແຂມຂອງເຮົາກໍແລ້ວພໍດີ. ດຽວຊິບອກນ້ອງເຊີມາກິນແກງໜໍ່ນຳກັນກ່ອນເດີ. ນ້ອງເຊີນີ້ກໍມັກຂະໜາດໄດ້ກິນແກງໜໍ່ນຳແມ່ນີ້ທຸກຄົນ. ພະຍາຍາມຝຶກໃຫ້ລູກກິນອາຫານຫຼາກຫຼາຍເນາະ ກິນທັງອາຫານໄທແລ້ວກໍອາຫານລາວ. ແຕ່ວ່ານ້ອງເຊີນີ້ ດຽວນີ້ນີ້ເວລາຊິກິນຫຍັງກໍເລືອກໄດ້ທຸກຄົນ. ຕອນຍັງນ້ອຍນີ້ນະ ຈັບຫຍັງເຂົ້າປາກນີ້ກິນເບິດ. ດຽວນີ້ເລືອກເກັ່ງຂະໜາດເລີຍເດ້. ແລະຜົນລະໄມ້ນີ້ກໍເປັນຂອງໂປດຂອງລາວ ໂດຍສະເພາະໝາກໂມນີ້. ລະກໍປ່ຽນໄປເລື້ອຍໆຕາມໄວເນາະ. ແລ້ວມື້ນີ້ກໍຊິມາໃສ່ປຸຍໃສ່ຝຸ່ນໃຫ້ພືດຜັກ. ມີຄົນຖາມມາວ່າສາວແວ່ນປຸງດິນຈັ່ງໃດ? ສາວແວ່ນບໍ່ໄດ້ປຸງເລີຍ ສາວແວ່ນໃສ່ແຕ່ຝຸ່ນຂີ້ງົວນີ້ແຫຼະ ແລ້ວກໍປູກເລີຍ. ບາງເທື່ອກໍຍັງບໍ່ທັນໄດ້ໃສ່ດອກ ປູກແລ້ວຈັ່ງຄ່ອຍໃສ່ເນາະ. ດິນງາມ ປູກຫຍັງກໍງາມ ໃສ່ຝຸ່ນໜ້ອຍດຽວກໍງາມແລ້ວທຸກຄົນ. ນ້ອງເຊີກໍໄດ້ກິນຜັກປອດສານ.